ອັນນີ້ເນາະ ເປັນຈຸດທີ່ເຮົາສ່ອງເນາະ ໃຊ້ໂທລະສັບອີກໜ່ວຍໜຶ່ງເນາະ ພຸ້ນເນາະ ທີ່ເຮົາສ່ອງໄປ ຕົ້ນພ້າວພຸ້ນເນາະ ຕົ້ນໄມ້ ກຳແພງເຮືອນພຸ້ນເນາະ. ອັນນີ້ຄືພາບທີ່ໄດ້ຈາກສະໂຄບແຄມເດີເນາະ ນີ້ກໍໄລຍະປະມານ 100 ກວ່າແມັດເນາະ. ອັນນີ້ຊູມ 4 ເທົ່າເນາະ. ອັນນີ້ເຮົາຊູມຢູ່ໃນກ້ອງເລັງເດີ ໂຕນີ້ເນາະ. ອັນນີ້ຊູມ 8 ເທົ່າເນາະ ຊູມຈາກກ້ອງເລັງໂຕນີ້ເນາະ. ໂທລະສັບນີ້ກໍປະມານ ສ່ຳນີ້ກໍປະມານ 2 ເທົ່າເນາະ. ເຮົາປັບຫຼ້າຊ່ວຍນີ້ເນາະ. ອັນນີ້ຄືປັບຫຼ້າຢູ່ປະມານເກືອບ 100 ຫຼ້າປາຍເນາະ ປະມານ 100 ປາຍໜ້ອຍໜຶ່ງເນາະ. ສວຍງາມເລີຍເນາະ. ອັນນີ້ເຮົາແກ້ແລ້ວເດີເນາະ ສະໂຄບໂຕນີ້ເນາະ ສະໂຄບແຄມໂຕນີ້ເຮົາແກ້ລະ ຈະເຫັນເຕັມວົງໄວ້ຊີ້ເລີຍເນາະ. ອັນນີ້ປະມານ 70-80 ແມັດນີ້ເນາະ. ຊູມ 8 ເທົ່າຢູ່ກ້ອງເດີເນາະ ໂທລະສັບຊູມ 2 ເທົ່າເນາະ. ອັນນີ້ຊູມ 1 ເທົ່າເນາະ. ເຮົາຊູມເຂົ້າມາເນາະ ມັນຈະຊັດເຈນ.